ສະບາຍດີເນາະ, ມື້ນີ້ຊິມາແກ້ຕໍ່ຢູ່ໃນຂໍ້ທີສາມ. ເຮົາມາເບິ່ງຄຳຖາມ, ຈົ່ງຄິດໄລ່ລວງຍາວຂອງເງົາຮູບຈ້ວຍຂອງໜ່ວຍໂລກທີ່ຖືກຕາເວັນເຍືອງໃສ່ເສັ້ນຜ່າກາງຂອງຕາເວັນເກືອບເທົ່າ 109 ເທື່ອເສັ້ນຜ່າກາງຂອງໜ່ວຍໂລກ. ໜ່ວຍໂລກ ແລະ ຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກຈຸດໃຈກາງຂອງພວກເຂົາ. ເຮົາມາເບິ່ງຮູບແຕ້ມເລີຍເນາະ. ເຮົາໃຫ້ອັນນີ້ເປັນໜ່ວຍໂລກ, ອັນນີ້ເປັນດວງຕາເວັນ. ເມື່ອດວງຕາເວັນເຍືອງໃສ່ໂລກຈະເກີດມີເງົາ ກໍຄືຈຸດ OB ເຊິ່ງເຂົາໃຫ້ເສັ້ນຜ່າກາງຂອງດວງຕາເວັນ ກໍຄືນີ້ເນາະ, ເສັ້ນຜ່າກາງຂອງດວງຕາເວັນເທົ່າກັບ 109 ເທື່ອຂອງເສັ້ນຜ່າກາງຂອງໜ່ວຍໂລກ. ເຮົາຈະມາຂຽນໄດ້ A ຂີດ ຄືເສັ້ນຜ່າກາງຂອງດວງຕາເວັນເທົ່າກັບ 109 ເທື່ອຂອງ B ຂີດ. ແລ້ວເຂົາຍັງໃຫ້ເຮົາຮູ້ວ່າ ເສັ້ນແຕ່ B ຫາ A ກໍຄືເສັ້ນຈາກໜ່ວຍໂລກຫາດວງຕາເວັນເນາະ, ຈະໄດ້ BA ເທົ່າກັບ 15 ຄູນ 10 ກຳລັງ 4 ກິໂລແມັດ. ເຂົາໃຫ້ຊອກຫາເງົາທີ່ເກີດຢູ່ໃນຈຸດ BO ກໍຄືຈຸດນີ້ເນາະ. ເຮົາມາອີງໃສ່ຫຼັກເກນຕາແລັດ, ເຊິ່ງຫຼັກເກນຕາແລັດ ອັດຕາສ່ວນຂອງຮູບມຸມໃຫຍ່ A A ຂີດ O ເທົ່າກັບອັດຕາສ່ວນຂອງຮູບມຸມນ້ອຍ B B ຂີດ O ຈະໄດ້ A A ຂີດ ສ່ວນໃຫ້ກັບ AO ເທົ່າກັບ B B ຂີດ ສ່ວນໃຫ້ກັບ BO. ເຮົາຕ້ອງການຊອກຫາກໍຄື BO, ເຮົາຖອນ BO ຈະໄດ້ AO ຄູນໃຫ້ກັບ B B ຂີດ ສ່ວນໃຫ້ກັບ A A ຂີດ, ເຊິ່ງເຮົາຮູ້ວ່າ AO ເຮົາເບິ່ງຕາມຮູບຈະໄດ້ AO ຄືຈຸດນີ້ເນາະ, AO ຈະໄດ້ AB ມາບວກໃຫ້ກັບ BO ຈະໄດ້ AO ເທົ່າ AB ບວກ BO. ເຊິ່ງເຂົາໃຫ້ເຮົາຮູ້ວ່າ A A ຂີດ ເທົ່າກັບ 109 ເທື່ອຂອງ B B ຂີດ, ເຮົາຈະມາແທນເນາະ, ຈະໄດ້ BO ເທົ່າກັບ AB ບວກໃຫ້ກັບ BO ຄູນໃຫ້ກັບ B B ຂີດ ສ່ວນໃຫ້ກັບ A A ຂີດ ກໍຄື 109 ເທື່ອຂອງ B B ຂີດ. B B ຂີດຈະຫອນກັນ ຈະໝົດໄປເນາະ, ແລ້ວຍັງເຫຼືອ B ເທົ່າກັບ AB ບວກ OB ສ່ວນໃຫ້ກັບ 109 ຄູນຂຶ້ນມາຈະໄດ້ 109 ເທື່ອຂອງ BO ເທົ່າກັບ AB ບວກໃຫ້ກັບ BO. ຢູ່ໃນນີ້ເຮົາເບິ່ງຕົວລັບມັນຄືກັນເນາະ, ເຮົາສາມາດຍ້າຍເຂົ້າມາຫາກັນໄດ້. 109 ເທື່ອຂອງ BO ລົບໃຫ້ກັບໜຶ່ງເທື່ອຂອງ BO ເທົ່າກັບ AB ຈະຍັງເຫຼືອຢູ່ 108 BO ເທົ່າກັບ 15 ຄູນ 10 ກຳລັງ 4 ຖອນເອົາ BO ຈະໄດ້ 15 ຄູນ 10 ກຳລັງ 4 ສ່ວນໃຫ້ກັບ 108 ຫຼື ຈະໄດ້ເທົ່າກັບ 0.13 ຄູນ 10 ກຳລັງ 4 ຫຼື ປ່ຽນໄດ້ 13 ຄູນ 10 ກຳລັງ 3 ກິໂລແມັດ.